ຜັນຂະຫຍາຍມະຕິຂອງຄະນະປະຈຳສະພາປະຊາຊົນແຂວງ ແລະ ແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງແທດເຖິງ, ທັນເວລາ ແລະ ເກີດຜົນເປັນຈິງ. ທ່ານ ຈອມສີ ລັດຕະນະປັນ ປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 5 ປະທານສະພາປະຊາຊົນແຂວງບໍ່ແກ້ວ ໄດ້ຖະແຫຼງຂ່າວກ່ຽວກັບການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 5 ສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ເຊີນຊວນປະຊາຊົນລາວບັນດາເຜົ່າທົ່ວແຂວງບໍ່ແກ້ວ ຜູ້ທີ່ມີອາຍຸແຕ່ 18 ປີຂຶ້ນໄປ ຈົ່ງມາໃຊ້ສິດປະຊາທິປະໄຕຂອງຕົນເຂົ້າໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທີ່ຈະມາເຖິງໃນວັນທີ 22 ກຸມພາ 2026 ເພື່ອເລືອກຕັ້ງເອົາຜູ້ແທນເຂົ້າໄປນັ່ງໃນສະພາ ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນໂດຍກົງ. ບັນດາທ່ານທີ່ເຄົາລົບ ແລະ ນັບຖື, ປະຕິບັດຕາມລັດຖະທຳມະນູນແຫ່ງ ສປປ ລາວ ສະບັບປັບປຸງປີ 2025 ແລະ ກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ, ມະຕິວ່າດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນນາມຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ຂໍຖືເປັນກຽດແຈ້ງມາຍັງບັນດາທ່ານການນຳພັກລັດຂັ້ນແຂວງ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວຜູ້ອອກແຮງງານ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າໃນທົ່ວແຂວງບໍ່ແກ້ວຮັບຊາບ ກ່ຽວກັບການກະກຽມໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາຂັ້ນແຂວງຊຸດທີ 5. ຄະນະກຳມະການເລືອກຕັ້ງຂັ້ນແຂວງກໍໄດ້ອອກມະຕິວ່າດ້ວຍການແຕ່ງຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ປະກອບດ້ວຍພະນັກງານການນຳຂັ້ນແຂວງຈຳນວນ 19 ທ່ານ, ຍິງສີ່ທ່ານ, ເຊິ່ງປະກອບມີລາຍຊື່ບັນດາທ່ານດັ່ງນີ້: ໜຶ່ງ ທ່ານ ພົນຈັດຕະວາ ແປ້ນຄຳບຸດ ຈັນແພງ ເລຂາພັກແຂວງ ເປັນປະທານ. ສອງ ທ່ານ ຈອມສີ ລັດຕະນະປັນ ປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5 ປະທານສະພາປະຊາຊົນແຂວງບໍ່ແກ້ວ ເປັນຮອງປະທານ. ສາມ ພົນຈັດຕະວາ ສຸກພະຈັນ ສີລາເພັດ ຮອງເລຂາພັກແຂວງ, ຮອງເຈົ້າແຂວງ ເປັນຮອງປະທານ. ສີ່ ທ່ານ ດານິວັນ ພູສະຫວັນ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ເປັນກຳມະການ. ຫ້າ ທ່ານ ປະລິນຍາເອກ ສົມຄິດ ວົງປັນຍາ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ ເປັນກຳມະການ. ຫົກ ທ່ານ ນາງດາວ ໄຊເສດຖາ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ເປັນກຳມະການ. ເຈັດ ທ່ານ ພົນຈັດຕະວາ ຈັນພອນເພັດ ຄຳສີ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ເປັນກຳມະການ. ແປດ ທ່ານ ຂັນທອງ ທຳມະວົງ ຄະນະປະຈຳພັກແຂວງ, ຫົວໜ້າພະແນກການເງິນແຂວງ ເປັນກຳມະການ. ເກົ້າ ທ່ານ ສົມສັກ ປິ່ນແກ້ວ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ເປັນກຳມະການ. 10 ທ່ານ ຫົງແກ້ວ ວິໄນວົງ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ ເປັນກຳມະການ. 11 ທ່ານ ຄຳຈັນ ອິນທະຈັກ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ ເປັນກຳມະການ. 12 ທ່ານ ພັນເອກ ແສງເພັດ ແສງມະນີ ກຳມະການພັກແຂວງ, ຫົວໜ້າການທະຫານ ກອງບັນຊາການທະຫານແຂວງ ເປັນກຳມະການ. 13 ທ່ານ ນາງ ບຸນຍົກ ແສງສະຫວ່າງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ ເປັນກຳມະການ. 14 ທ່ານ ນາງ ດວງຕາ ໄຊຍະຫົງ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງ ເປັນກຳມະການ. 15 ທ່ານ ສີລັດ ແສງດາລາ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ ເປັນກຳມະການ. 16 ທ່ານ ນາງ ສູງ ແກ້ວໂພໄຊ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງ ເປັນກຳມະການ. 17 ທ່ານ ພັນເອກ ຫຸມແພງ ອິນທະຈັກ ຮອງປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5 ຮອງປະທານສະພາປະຊາຊົນແຂວງ ເປັນກຳມະການ. 18 ທ່ານ ພັນໂທ ຫົງແກ້ວ ວັນນະສານ ປະທານສະຫະພັນນັກຮົບເກົ່າແຂວງ ເປັນກຳມະການ. 19 ທ່ານ ບົວຮອງ ແກ້ວສຸວັນ ຮັກສາການເລຂາທິການສະພາປະຊາຊົນແຂວງ ເປັນກຳມະການ. ພ້ອມກັນນີ້ ໄດ້ແຕ່ງຕັ້ງຄະນະປະຈຳການຄະນະກຳມະການເລືອກຕັ້ງຂັ້ນແຂວງ ປະກອບມີແປດທ່ານ, ຍິງໜຶ່ງທ່ານ, ເຊິ່ງມີລາຍຊື່ບັນດາທ່ານດັ່ງນີ້: ໜຶ່ງ ທ່ານ ພົນຈັດຕະວາ ແປນຄຳ ບຸດຈັນແພງ ເລຂາພັກແຂວງ ເປັນຫົວໜ້າ. ສອງ ທ່ານ ຈອມສີ ລັດຕະນະປັນ ປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5 ປະທານສະພາປະຊາຊົນແຂວງບໍ່ແກ້ວ ເປັນຮອງຫົວໜ້າ. ສາມ ທ່ານ ປະລິນຍາເອກ ສົມຄິດ ວົງປັນຍາ ຄະນະປະຈຳພັກແຂວງ ປະທານກວດກາພັກແຂວງ ເປັນກຳມະການ. ສີ່ ທ່ານ ນາງ ດາວໄຊ ເສດຖາ ຄະນະປະຈຳພັກແຂວງ ຫົວໜ້າຄະນະຈັດຕັ້ງແຂວງ ເປັນກຳມະການ. ຫ້າ ທ່ານ ພົນຈັດຕະວາ ຈັນພອນເພັດ ຄຳສີ ຄະນະປະຈຳພັກແຂວງ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ເປັນກຳມະການ. ຫົກ ທ່ານ ຂັນທອງ ທຳມະວົງ ຄະນະປະຈຳພັກແຂວງ ຫົວໜ້າພະແນກການເງິນແຂວງ ເປັນກຳມະການ. ເຈັດ ທ່ານ ພັນເອກ ຫຸມແພງ ອິນທະຈັກ ຮອງປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5 ຮອງປະທານສະພາປະຊາຊົນແຂວງ ເປັນກຳມະການ. ແປດ ທ່ານ ຄຳຈັນ ອິນທະຈັກ ກຳມະການພັກແຂວງ ຮອງປະທານສະພາປະຊາຊົນແຂວງ ເປັນກຳມະການ ແລະ ໄດ້ແຕ່ງຕັ້ງອະນຸກຳມະການຊ່ວຍວຽກຫ້າອະນຸກຳມະການ ເຊິ່ງເປັນເສນາທິການໃຫ້ແກ່ຄະນະກຳມະການເລືອກຕັ້ງ, ເຊິ່ງຄະນະກຳມະການເລືອກຕັ້ງຂັ້ນແຂວງ ແລະ ຄະນະປະຈຳການດັ່ງກ່າວ ມີສິດ ແລະ ໜ້າທີ່ນຳພາ ຊີ້ນຳການຈັດຕັ້ງດຳເນີນການກະກຽມ ແລະ ເລືອກຕັ້ງ ໃຫ້ຖືກຕ້ອງຕາມລັດຖະທຳມະນູນ, ກົດໝາຍ ແລະ ລະບຽບການ, ຮັບປະກັນໃຫ້ການເລືອກຕັ້ງບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ກຳນົດໄວ້ ແລະ ເພື່ອຮັບປະກັນໃຫ້ການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ມີປະສິດທິພາບ, ປະສິດທິຜົນ ແລະ ດຳເນີນຜົນທັນຕາມກຳນົດເວລາກຳນົດໄວ້. ໃນຕອນເຊົ້າວັນທີ 1 ທັນວາ 2025 ນີ້, ຄະນະກຳມະການເລືອກຕັ້ງຂັ້ນແຂວງໄດ້ດຳເນີນກອງປະຊຸມຄັ້ງປະຖົມມະລຶກຂອງຕົນ ພາຍໃຕ້ການເປັນປະທານຂອງທ່ານ ພົນຈັດຕະວາ ແປນຄຳ ບຸດຈັນແພງ ເລຂາພັກແຂວງ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ຫົວໜ້າຄະນະປະຈຳການຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອພິຈາລະນາ ແລະ ຕົກລົງວຽກງານສຳຄັນທີ່ຈຳເປັນ ແລະ ຮີບດ່ວນຈຳນວນໜຶ່ງ ໃນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາຂັ້ນແຂວງຊຸດທີ 5 ເຊິ່ງມີເນື້ອໃນ ແລະ ຜົນສຳເລັດດັ່ງນີ້: ໜຶ່ງ ກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ເຊື່ອມຊຶມມະຕິສະບັບເລກທີ 26 ກມສພ ຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ສອງ ແລະ ເຊື່ອມຊຶມມະຕິຂອງຄະນະປະຈຳສະພາປະຊາຊົນແຂວງ ວ່າດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ສະບັບເລກທີ 106 ລົງວັນທີ 24 ຕຸລາ ປີ 2025 ແລະ ວັນທີ 22 ທັນວາ 2025 ໄດ້ເປີດກອງປະຊຸມເທື່ອທີສອງຂອງຄະນະກຳມະການເລືອກຕັ້ງຂັ້ນແຂວງ ໂດຍພາຍໃຕ້ການເປັນປະທານກອງປະຊຸມຂອງທ່ານ ພົນຈັດຕະວາ ແປນຄຳ ບຸດຈັນແພງ ເລຂາພັກແຂວງ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ. ເຂົ້າຮ່ວມຍັງມີບັນດາທ່ານຮອງປະທານຄະນະກຳມະການເລືອກຕັ້ງ ແລະ ບັນດາທ່ານຫົວໜ້າອະນຸກຳມະການ ຫ້າອະນຸກຳມະການເຂົ້າຮ່ວມ. ສາມ ໄດ້ເຊື່ອມຊຶມມະຕິຂອງຄະນະກຳມະການເລືອກຕັ້ງຂັ້ນແຂວງ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ໃນນີ້ໄດ້ກຳນົດລະອຽດກ່ຽວກັບສິດ ແລະ ໜ້າທີ່ຂອງຄະນະກຳມະການເລືອກຕັ້ງຂັ້ນແຂວງ ແລະ ຄະນະປະຈຳການ. ສີ່ ເຊື່ອມຊຶມແຜນການດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ໃນນີ້ກໍໄດ້ກຳນົດລະອຽດກ່ຽວກັບຈຸດປະສົງ ແລະ ລະດັບຄາດໝາຍ, ທັດສະນະຊີ້ນຳ, ທິດທາງ, ແຜນວຽກຈຸດສຸມ ແລະ ບາດກ້າວດຳເນີນການກະກຽມການເລືອກຕັ້ງແຕ່ນີ້ຈົນຮອດກອງປະຊຸມ ມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດໃໝ່. ຫ້າ, ໄດ້ເຊື່ອມຊຶມມະຕິຂອງຄະນະກຳມະການເລືອກຕັ້ງຂັ້ນແຂວງ ວ່າດ້ວຍການແຕ່ງຕັ້ງ ແລະ ການເຄື່ອນໄຫວວຽກງານຂອງບັນດາອະນຸກຳມະການຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເຊິ່ງລວມມີຫ້າອະນຸກຳມະການ ຄື ໜຶ່ງ ແລະ ອະນຸກຳມະການເລຂານຸການ, ສອງ ອະນຸກຳມະການໂຄງປະກອບ ແລະ ບຸກຄະລາກອນ, ສາມ ອະນຸກຳມະການໂຄສະນາ, ປຸກລະດົມຂະບວນການ ແລະ ຍ້ອງຍໍ, ສີ່ ອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຫ້າ ອະນຸກຳມະການບໍລິຫານ ແລະ ງົບປະມານ ເພື່ອຜັນຂະຫຍາຍມະຕິຂອງຄະນະປະຈຳສະພາປະຊາຊົນແຂວງ ແລະ ແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງແທ້ເຖິງ, ທັນເວລາ ແລະ ເກີດຜົນເປັນຈິງນັ້ນ, ພ້ອມທັງດຳເນີນໄປຕາມກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ໃນນາມຄະນະກຳມະການເລືອກຕັ້ງຂັ້ນແຂວງ ຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າໃນທົ່ວປະເທດ ກໍຄືຊາວແຂວງບໍ່ແກ້ວທຸກທົ່ວໜ້າ ຜູ້ມີສິດເລືອກຕັ້ງນັບແຕ່ອາຍຸ 18 ປີຂຶ້ນໄປ ຈົ່ງພ້ອມກັນຊອກຮູ້ຮ່ຳຮຽນກ່ຽວກັບກົດໝາຍ ແລະ ລະບຽບການເລືອກຕັ້ງ, ຍົກສູງຈິດໃຈເປັນເຈົ້າຂອງປະເທດຊາດ, ຕັ້ງໜ້າກະກຽມ ແລະ ເຂົ້າຮ່ວມຂະບວນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງໃນວັນທີ 22 ກຸມພາ ປີ 2026 ໃຫ້ບັນລຸຕາມຈຸດປະສົງ ແລະ ລະດັບຄາດໝາຍທີ່ໄດ້ກຳນົດໄວ້ ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເທື່ອນີ້ ໃຫ້ຮັບປະກັນ 100 ສ່ວນ 100 ໃນແຕ່ລະດ້ານ. ຂໍຂອບໃຈ.